ໂດຍ ສະບາຍດີ. ໂດຍ ອັນນີ້ພໍ່ບ້ານ ບ້ານຄຳຕອງຫຼອງບໍ່ເຈົ້າ? ຄືຊິແມ່ນແລ້ວເນາະ. ໂດຍ ໂທມາມື້ນີ້ກໍຢາກຖາມລາຍລະອຽດເລື່ອງດິນຂອງນ້ອງລົດຈະນາຫັ້ນນາ. ເປັນຈັ່ງໃດ? ວ່າເພິ່ນໄດ້ອັນແທກເປັນໃບຕາດິນຂອບທອງບໍ່ ຫຼືວ່າແທກເປັນທຳມະດາ? ຈັ່ງວ່າ ຄືວ່າບໍ່ໄດ້ແທກບໍ່ ຄືວ່າແທກຢູ່. ໄດ້ແທກຢູ່ບໍ່? ຍັງ ຍັງ. ໂອ້ ເຂົາເຈົ້າແບ່ງປັນກັບພໍ່ກັບແມ່ຫັ້ນແຫຼະ ກັບລູກ. ໂດຍ ເອົາຈັ່ງຊີ້ຊັ້ນແດ່ ທາງສາວບຸນນີ້ຢາກ ພໍ່ບ້ານຢູ່ເຮືອນຢູ່ບໍ່ມື້ນີ້? ກໍຊິຢູ່ກໍປະມານຕອນ 2 ໂມງ 3 ໂມງນີ້ແຫຼະ. ໂດຍ ພໍດີທາງສາວບຸນວ່າ ຄັນວ່າເຂົ້າໄປ ຄັນວ່າເພິ່ນຍັງບໍ່ທັນໄດ້ແທກແຫຼະ ທາງອັນຜູ້ໃຫຍ່ເພິ່ນນະຢາກ ເພິ່ນຊິຊ່ວຍ ເພິ່ນຊິປຸກເຮືອນໃຫ້ນ້ອງລົດຈະນາ ແລ້ວບັດນີ້ຢ້ານ ໂອ້ ດິນດອນນະ ຢ້ານມັນມີບັນຫາ ແລ້ວເພິ່ນນະຢາກແທກ ຢາກແທກ ແລະຢາກມອບກຳມະສິດໃຫ້ນ້ອງລົດຈະນາກັບນ້ອງຫັ້ນນາ ເພາະວ່າມັນເປັນຊື່ຂອງພໍ່. ອັນແລກກໍລົມກັບແມ່ເຂົາເອງ. ໂດຍ ລົມແລ້ວເພິ່ນວ່າໃຫ້ຄຸຍກັບພໍ່ບ້ານ ລາວວ່າຊິໃຫ້ຢູ່ ລາວວ່າ ກໍເລີຍວ່າ ຄັນວ່າເຮົາເຂົ້າໄປແລ້ວຢາກເຊີນທາງນາຍບ້ານມາຮ່ວມນຳກັນຫັ້ນນາເຈົ້າ ແຕ່ຢາກຫາໃຫ້ທາງນາຍບ້ານນີ້ແທກໃຫ້. ໂດຍ ແທກ ໄດ້ ໄດ້ ໄດ້. ໂດຍ ແທກໃຫ້ ແລ້ວກໍຢາກເຮັດໃບມອບໃຫ້ລູກນີ້ນາ ເພາະວ່າເພິ່ນຊິປຸກເຮືອນໃຫ້ ແລ້ວຢ້ານມັນມີບັນຫາພາຍພາກໜ້າ. ໄດ້ ໄດ້. ໂດຍ. ແຕ່ວ່າໃບຕາດິນນະຍັງເປັນໃບດຽວກັນ ຍັງບໍ່ໄດ້ແຍກໃບຕາດິນ ຄວາມໝາຍນະ ພີ່ນ້ອງ ໂດຍ ມີແຕ່ວ່າໃຫ້ລູກມີຈັກຄົນກໍແບ່ງພູດຫັ້ນພູດຫັ້ນ ກະນີ້ແຫຼະເນາະ ທີ່ເຫດຜົນທີ່ທາງອັນຜູ້ຫຼັກຜູ້ໃຫຍ່ເພິ່ນຢ້ານມັນຫຍຸ້ງຍາກມາທີຫຼັງເນາະ ພີ່ນ້ອງເນາະ. ໂດຍ ກໍຄືຄົນເຮົານີ້ ຕອນຖືກກັນ ມັນດີເບິດທຸກຢ່າງຫັ້ນແຫຼະ ເວົ້າງ່າຍກໍໄດ້. ຕອນມັນຜິດກັນມານີ້ ເພິ່ນຊິໄລ່ຕັ້ງແຕ່ຕົ້ນຈົນຈົບ ຂອງຂ້ອຍ ແມ່ນ ຂອງຂ້ອຍ ຂອງຂ້ອຍ ມັນ ແມ່ນ ເຄີຍມີມາຫຼາຍເນາະ ພີ່ນ້ອງເນາະ. ໂດຍ. ອັນນີ້ເພິ່ນກໍເລີຍຈຳເປັນແບບວ່າເຮັດໃຫ້ມັນຖືກຕາມລະບຽບກົດໝາຍ. ແມ່ນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວເນາະ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະພີ້ແຫຼະ ຢູ່ຖະໜົນຫົນທາງເນາະ ພີ່ນ້ອງເນາະ. ກະພໍດີວ່າກ່ອນຈະເຂົ້າໄປບ້ານຂອງນ້ອງລົດຈະນາ ເພິ່ນກໍພໍດີວ່າພາກັນແວ່ກິນເຂົ້າເນາະ ພີ່ນ້ອງເນາະ ບ່ອນເກົ່າບ່ອນເດີມ. ຫຼັງຈາກກິນເຂົ້າແລ້ວກໍພຸ້ນແຫຼະ ຊິເດີນທາງໄປບ້ານຂອງນ້ອງເພິ່ນເນາະ. ບັນຍາກາດກໍລົມວອຍໆເນາະ ພີ່ນ້ອງເນາະ ກໍບໍ່ຮູ້ວ່າຊິໄດ້ຍິນຫຼືບໍ່ ເພາະວ່າບ່າວແອນບໍ່ໄດ້ໃສ່ໄມ ບໍ່ມີໄມຫັ້ນແຫຼະເນາະ ພີ່ນ້ອງ ກໍເລີຍບໍ່ໄດ້ໃສ່. ກໍເລີຍກ່ອນຈະເຂົ້າໄປບ້ານຂອງນ້ອງເພິ່ນ ກ່ອນກິນເຂົ້າແລ້ວ ກໍພໍດີວ່ານີ້ແຫຼະເນາະ ພີ່ນ້ອງເນາະ ຈະໂທປຶກສາທາງນາຍບ້ານເພິ່ນເລື່ອງດິນດອນຕອນຫຍ້າຂອງນ້ອງລົດຈະນາເພິ່ນນີ້ແຫຼະເນາະ ພີ່ນ້ອງ. ເພາະວ່າທາງຜູ້ຫຼັກຜູ້ໃຫຍ່ທາງສາວບຸນເພິ່ນນະ ກ່ອນເພິ່ນຈະປຸກບ້ານ ເພິ່ນຢາກເຮັດໃຫ້ມັນຖືກຕ້ອງເນາະ ພີ່ນ້ອງເນາະ ຢ້ານມັນຍາກມາທີຫຼັງຫັ້ນແຫຼະ. ກໍແມ່ນຢູ່ວ່າທາງຍ່າເພິ່ນເວົ້າວ່າໃຫ້ເນາະ ພີ່ນ້ອງເນາະ ຍົກຕົວຢ່າງແບບວ່າຢ້ານເກີດຂໍ້ຜິດຖຽງກັນມາແລ້ວມັນຊິຍາກ ຫາກບໍ່ມີຫຼັກຖານຫັ້ນນະ ພີ່ນ້ອງ. ກໍມີແຕ່ວ່າອັນນີ້ກໍເລີຍຖາມເພິ່ນວ່າ ຖ້າວ່າເຮົາຊິເຮັດເຮືອນເຮັດຊານນີ້ ຢາກແບບວ່າມອບກຳມະສິດໃຫ້ນ້ອງລົດຈະນາຫັ້ນນະ ເພາະວ່ານ້ອງລົດຈະນານີ້ກໍບໍ່ແມ່ນຫຼານແທ້ໆຂອງເພິ່ນເນາະ ເປັນແບບວ່າລູກຕິດແມ່ມາເນາະ ພີ່ນ້ອງເນາະ. ແລະທີ່ນີ້ນະ ພໍ່ຂອງນ້ອງນຸ່ນນ້ອງພົດນະເສຍເນາະ ພີ່ນ້ອງເນາະ. ຄືແມ່ນ້ອງລົດຈະນານີ້ກໍເປັນໄພ້ ປົກກະຕິທຳນຽມບາງບ້ານເພິ່ນກະ ຫຼັງຈາກທີ່ຜົວເສຍນະ ເພິ່ນໄດ້ຄືນນະ ພີ່ນ້ອງເອີຍ ຄືນໄພ້ກັບເມືອບ້ານເກີດຂອງຕົວເອງນັ້ນແຫຼະ. ກໍເລີຍນີ້ແຫຼະ ທາງສາວບຸນເພິ່ນກໍເລີຍວ່າ ຈະໂທປຶກສານາຍບ້ານເບິ່ງກ່ອນເນາະ ພີ່ນ້ອງ ເພາະວ່າທາງເຮົານະໄດ້ເຂົ້າໄປຫານາຍບ້ານນະຫຼາຍເທື່ອແລ້ວ ແຕ່ວ່າບໍ່ເຫັນເນາະ ພີ່ນ້ອງເນາະ. ກໍເລີຍໃຫ້ແມ່ນ້ອງລົດຈະນານະໄປຂໍເບີເພິ່ນມາ ແລ້ວກໍເລີຍໂທໄປນັດເພິ່ນເນາະ. ຫຼັງຈາກທີ່ໂທຄຸຍແລ້ວກໍພຸ້ນແຫຼະ ເຂົ້າໄປກໍຊິເອົານາຍບ້ານເພິ່ນມາເບິ່ງເນາະ ວ່າມັນຊິເປັນໄປໄດ້ບໍ່ ຖ້າວ່າເຮົາເຮັດແບບນີ້ແບບນີ້ ແບບທີ່ເຮົາຊິຄຸຍຈັກໜ້ອຍນີ້ແຫຼະເນາະ ພີ່ນ້ອງເນາະ. ກໍໂອເຄ ພີ່ນ້ອງ ບໍ່ເປັນການຊັກຊ້າເສຍເວລາ ກໍຈະໂທຫານາຍບ້ານ. ຫຼັງຈາກທີ່ໂທຫານາຍບ້ານແລ້ວກໍພຸ້ນແຫຼະ ຈະເຂົ້າໄປເຮືອນຂອງນ້ອງລົດຈະນາ ກໍຈະເອົານາຍບ້ານມາວັດແທກເນາະ ພີ່ນ້ອງເນາະ ຫຼືວ່າລົງຊື່ສຽງຮຽງນາມ ກໍວ່າກັນອີກຢ່າງໜຶ່ງເນາະ. ເອົາ ກໍຊັ້ນກໍໄປໂທຫາເພິ່ນເລີຍ. ເອົາ ພີ່ນ້ອງເອີຍ ຕອນນີ້ກໍຈະໂທຖາມນາຍບ້ານ. ໂດຍ ສະບາຍດີ. ໂດຍ ອັນນີ້ພໍ່ບ້ານ ບ້ານຄຳຕອງຫຼອງບໍ່ເຈົ້າ? ຄືຊິແມ່ນແລ້ວເນາະ. ໂດຍ ຂ້ອຍສາວບຸນເດີ ມື້ເຊົ້ານີ້ຂ້ອຍໃຫ້ທາງອັນສາວແດງແມ່ນ້ອງລົດຈະນາໄປຂໍເບີນຳທາງພໍ່ບ້ານ. ໂອ້. ໂດຍ ໂທມາມື້ນີ້ກໍຢາກຖາມລາຍລະອຽດເລື່ອງດິນຂອງນ້ອງລົດຈະນາຫັ້ນນາ. ເປັນຈັ່ງໃດ? ວ່າເພິ່ນໄດ້ອັນແທກເປັນໃບຕາດິນຂອບທອງບໍ່ ຫຼືວ່າແທກເປັນທຳມະດາ? ດິນໂຕໃດເນາະ? ດິນທີ່ວ່າອັນບ່ອນນ້ອງພໍ່ຈົດ ດິນນ້ອງພໍ່ລົດຈະນານັ້ນ ພໍ່ນ້ອງລົດຈະນາ ຜົວສາວແດງ ທີ່ວ່າລາວໄປຂໍເບີນຳທາງພໍ່ບ້ານມື້ເຊົ້ານີ້ ທີ່ວ່າແມ່ລາວປັນໃຫ້ນະ. ດິນເຮືອນບໍ່? ແມ່ນແລ້ວເຈົ້າ. ຈັ່ງວ່າ ຄືວ່າບໍ່ໄດ້ແທກບໍ່ ຄືວ່າແທກຢູ່. ໄດ້ແທກຢູ່ບໍ່? ຍັງ ຍັງ. ໂອ້. ເຂົາເຈົ້າແບ່ງປັນກັບພໍ່ກັບແມ່ຫັ້ນລະ ກັບລູກ. ໂດຍ ເອົາຈັ່ງຊີ້ຊັ້ນເດ ທາງສາວບຸນນີ້ຢາກ ພໍ່ບ້ານຢູ່ເຮືອນຢູ່ບໍ່ມື້ນີ້? ກໍຊິຢູ່ກໍປະມານຕອນ 2 ໂມງ 3 ໂມງນີ້ແຫຼະ. ໂດຍ ພໍດີທາງສາວບຸນວ່າ ຄັນວ່າເຂົ້າໄປ ຄັນວ່າເພິ່ນຍັງບໍ່ທັນໄດ້ແທກແລ ທາງອັນຜູ້ໃຫຍ່ເພິ່ນນະຢາກ ເພິ່ນຊິຊ່ວຍ ເພິ່ນຊິປຸກເຮືອນໃຫ້ນ້ອງລົດຈະນາ ແລ້ວບັດນີ້ຢ້ານ ໂອ້ ດິນດອນນະ ຢ້ານມັນມີບັນຫາ ແລ້ວເພິ່ນນະຢາກແທກ ຢາກແທກ ແລະຢາກມອບກຳມະສິດໃຫ້ນ້ອງລົດຈະນາກັບນ້ອງຫັ້ນນະ ເພາະວ່າມັນເປັນຊື່ຂອງພໍ່. ໂອ້ ອັນນີ້ກໍລົມກັບແມ່ເຂົາເອງ. ໂດຍ ລົມແລ້ວເພິ່ນວ່າໃຫ້ຄຸຍກັບພໍ່ບ້ານ ລາວວ່າຊິໃຫ້ຢູ່ ລາວວ່າ ກໍເລີຍວ່າ ຄັນວ່າເຮົາເຂົ້າໄປແລ້ວຢາກເຊີນທາງນາຍບ້ານມາຮ່ວມນຳກັນຫັ້ນນະເຈົ້າ ແຕ່ຢາກຫາໃຫ້ທາງນາຍບ້ານນີ້ແທກໃຫ້. ໂດຍ ແທກ ໄດ້ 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 ໂດຍ ແທກໃຫ້ ແລ້ວກໍຢາກເຮັດໃບມອບໃຫ້ລູກນີ້ນະ ເພາະວ່າເພິ່ນຊິປຸກເຮືອນໃຫ້ ແລ້ວຢ້ານມັນມີບັນຫາພາຍພາກໜ້າ. ໄດ້ ໄດ້. ໂດຍ ກະຄັນວ່າເຮົາເຂົ້າໄປເນາະ ແລ້ວເຮົາຊິໂທຫາອີກເທື່ອໜຶ່ງ. ໂດຍ ໂດຍ ທັງ ໂດຍ ກັບອັນ ເຮົາຊິຖາມຫຍັງອີກ ຢ່າຟ້າວວາງເດີເຈົ້າ. ພໍດີວ່າແມ່ຍ່າລາວນັ້ນ ລາວຊິໃຫ້ຢູ່ ທີແລກເຮົາເວົ້າວ່ານ້ອງລົດຈະນານີ້ບໍ່ແມ່ນຫຼານແທ້ໆຂອງແມ່ຍ່າຫັ້ນນະ ຄັນວ່າຜູ້ໃຫຍ່ເພິ່ນປຸກເຮືອນໃຫ້ແລ້ວແຫຼະ ຢ້ານອັນມັນມີບັນຫາ ຢ້ານນ້ອງລົດຈະນານີ້ບໍ່ໄດ້ຢູ່ ເພິ່ນວ່າຫັ້ນນະ ເພິ່ນກໍເລີຍຢາກເຮັດໃຫ້ເປັນລາຍລະອຽດເຈົ້າ. ໂດຍ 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 ໄດ້ ໄດ້. ໂດຍ ມີຫຍັງຊິຖາມເພິ່ນບໍ່ ທາງບ່າວແອນ? ກະໃຫ້ເຈົ້າຖາມກໍໄດ້ຫັ້ນນະ. ໂດຍ ກໍມີແຕ່ວ່າ ອັນ ຢ້ານມັນຍາກທີຫຼັງຫັ້ນແຫຼະ. ໂດຍ ຢ້ານມັນຍາກທີຫຼັງເນາະ ມີແຕ່ຄັນເຮົາເຂົ້າໄປລະເຮົາຊິໂທຫາເດີ ຕອນນີ້ກຳລັງຊິເຂົ້າໄປ ກັບຢາກຖາມເລື່ອງອັນເສົາແດ່ ເສົາໄມ້ກົມເຮົານີ້ມີບໍ່ ອັນທາງພໍ່ບ້ານເຮົາພໍຮູ້ບໍ່ວ່າຜູ້ໃດທີ່ເພິ່ນຕັດຂາຍຫັ້ນນະ ເຮົາຢາກໄດ້ຈັກເກົ້າຕົ້ນ ມີບໍ່? ມີ ມີ. ເປັນໄມ້ຫຍັງເຈົ້າ? ເປັນໄມ້ຈິກໄມ້ຮັງນີ້ລະ. ໂອ້ ໄມ້ແດງບໍ່ມີບໍ່? ໄມ້ແດງຈັ່ງຫວາເດີ. ໂອ້ ອັນນີ້ເບິ່ງໃຫ້ເດີ ຄັນວ່າຕົກລົງວ່າລາຄາເທົ່ານັ້ນເທົ່ານີ້ແຫຼະ. ໂດຍ ເພິ່ນຂາຍນີ້ ຄັນວ່າເສົາກົມນີ້ປະມານ 4 ແມັດ 50 ນີ້ ຕົ້ນໜຶ່ງເທົ່າໃດ? ຕົ້ນໜຶ່ງ 500. ໂອ້ ຕົ້ນ 500 ໂອ້ ຄັນວ່າເສົາຫຼ່ຽມເດ້ຊະ? ເສົາຫຼ່ຽມຫັ້ນ ຕົ້ນລະ 1200. ໂອ້ ຄັນເສົາຫຼ່ຽມນີ້ຕົ້ນ ໂອ້. ມັນຂຶ້ນກັບໜ້າໄມ້ອີກເດ້. ໂດຍ ໂດຍ ເອົາເສົາໄມ້ກົມຫັ້ນແຫຼະ ແຕ່ວ່າກໍເອົາໃຫຍ່ເຕີບໄດ໋ ປະມານສ່ຳ ພໍດີເປັນເສົາເຮືອນຫັ້ນແຫຼະ ນ້ອຍຫຼາຍກໍຢ້ານມັນບໍ່ໝັ້ນຫັ້ນນະ ພໍ່ບ້ານ. ປານນັ້ນແຫຼະ ເຈົ້າເອົາເປັນເສົາຫຼ່ຽມ ເຈົ້າໜ້າ 13 ອັນ 800 ກໍມີຢູ່. ມັນແພງນີ້ແຫຼະ ຜູ້ໃຫຍ່ເພິ່ນຊ່ວຍມາກະ ເພິ່ນວ່າຢາກໄດ້ເສົາກົມຫັ້ນນະເຈົ້າ. ເອີ ໄດ້ ໄດ້ ໄດ້. ໂດຍ ເອົາ ຊັ້ນມີແຕ່ ມາຮອດ ມາຮອດແລ້ວຈະລົມກັນ. ໂດຍ ໂດຍ ໂອເຄເດີຊະເດີ ຕອນນີ້ກຳລັງຊິເຂົ້າໄປເດີ. ຢູ່ໃສນີ້ຫະ? ເຮົາຢູ່ອັນ ຍັງຢູ່ເມືອງອາດສະພອນນີ້ ແຕ່ວ່າເຮົາກຳລັງຊິລົງໄປ. ໂອ້ ເລື່ອງດິນນີ້ ເອົາເລື່ອງດິນນີ້ກ່ອນ ເພິ່ນຍັງບໍ່ໄດ້ແທກເນາະ. ບໍ່ ເຂົາກໍເຈົ້າແບ່ງກັນກັບລູກກັບເຕົ້າເດ້. ໂອ້ ທີ່ວ່າແທກນີ້ຄືດິນນາບໍ່ ທີ່ວ່າແທກນະ? ດິນນານະເຂົາແບ່ງກັນແລ້ວ ແຕ່ວ່າຍັງບໍ່ທັນໃບຕາດິນນະ. ໂອ້ ໂດຍ ໂດຍ ໂດຍ. ມີແຕ່ວ່າແບບວ່າເພິ່ນປັນໃຫ້ລູກເຕົ້າຊື່ໆ ເຂົາເຂົ້າຢູ່ແລ້ວດິນຫັ້ນ ແຕ່ເຂົາຍັງບໍ່ທັນເຮັດໃບຕາດິນນະນະ. ໂດຍ ມີແຕ່ເຮົາໄປແລ້ວ ມີແຕ່ຊິຫາທາງພໍ່ບ້ານມາແທກໃຫ້ ແລ້ວກະ ໂດຍ ໂດຍ ຄັນມີແຕ່ຫາທາງພໍ່ບ້ານມາແທກໃຫ້ວ່າ ແລະຊິໃຫ້ເຮົາຕຽມໃບຫຍັງໄປນຳບໍ່ທາງນີ້ ຫຼືວ່າຊິເອົາທາງພໍ່ບ້ານເລີຍບໍ່? ຈັ່ງວ່າມາຮອດແລ້ວເຮົາຈະລົມກັນ. ໂດຍ ໂດຍ ໂອເຄ ຊັ້ນດຽວເຮົາຊິເຂົ້າໄປເດີ ຊັ້ນເດີ. ໂດຍ ໂດຍ ຂອບໃຈຫຼາຍໆເດີ. ໂດຍ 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 ເອົາ ສະບາຍດີເດີ. ໂດຍ ໂດຍ. ເພິ່ນຍັງບໍ່ໄດ້ແທກເນາະ ພຽງແຕ່ເພິ່ນປັກຫຼັກໃຫ້ກັນເນາະ. ມີແຕ່ປັກຫຼັກແບບວ່າອັນແມ່ປັນໃຫ້ລູກຊື່ໆ ຄວາມໝາຍນີ້ນະ. ຄືຜູ້ເຖົ້າບ້ານເຮົາເນາະ ແມ່ນ ວ່າ ແມ່ນ ຂ້ອຍໃຫ້ເຈົ້າຄ່ານີ້ ໄດ້ເຮັດຮົ້ວເອົາ. ແມ່ນ. ເອົາ ຊີ້ແຫຼະ. ແຕ່ວ່າໃບຕາດິນນັ້ນຍັງເປັນໃບດຽວກັນ ຍັງບໍ່ໄດ້ແຍກໃບຕາດິນ ຄວາມໝາຍນະ ພີ່ນ້ອງ. ມີແຕ່ວ່າໃຫ້ລູກມີຈັກຄົນກໍແບ່ງຜູ້ຫັ້ນຜູ້ຫັ້ນ ກໍນີ້ແຫຼະເນາະ ທີ່ເຫດຜົນທີ່ທາງອັນຜູ້ຫຼັກຜູ້ໃຫຍ່ເພິ່ນຢ້ານມັນຫຍຸ້ງຍາກມາທີຫຼັງເນາະ ພີ່ນ້ອງເນາະ. ໂດຍ ກໍຄືຄົນເຮົານີ້ ຕອນຖືກກັນ ມັນດີເບິດທຸກຢ່າງຫັ້ນແຫຼະ ເວົ້າງ່າຍກໍໄດ້. ຕອນມັນຜິດກັນມານີ້ ເພິ່ນຊິໄລ່ຕັ້ງແຕ່ຕົ້ນຈົນຈົບ ຂອງຂ້ອຍ ແມ່ນ ຂອງຂ້ອຍ ຂອງຂ້ອຍ ມັນ ແມ່ນ ເຄີຍມີມາຫຼາຍເນາະ ພີ່ນ້ອງເນາະ. ໂດຍ. ອັນນີ້ເພິ່ນກໍເລີຍຈຳເປັນແບບວ່າເຮັດໃຫ້ມັນຖືກຕາມລະບຽບກົດໝາຍ. ແມ່ນ. ຍົກຕົວຢ່າງວ່າ ຄືເຮົາມີບ້ານຫຼັງດີໆເນາະ ອັນນີ້ບໍ່ແມ່ນເວົ້າໃສ່ແມ່ຍ່າເພິ່ນເດີ ພີ່ນ້ອງເດີ. ຈັກໜ່ອຍວ່າປີ້ນຄຳປຶບ ຜົວເຈົ້າຕາຍແລ້ວ ຂ້ອຍບໍ່ໃຫ້ເຈົ້າຢູ່ໃນໝູ່ບ້ານນີ້ ຂ້ອຍຈຳເປັນຕ້ອງຄືນໄພ້ເນາະ. ແມ່ນ. ມັນກໍຊິຍາກມາໄດ້ບັດນີ້. ໂດຍ. ນີ້ແຫຼະສາເຫດທີ່ວ່າທາງເຮົາຢາກເຮັດໃຫ້ລະອຽດ ກໍເພາະສາເຫດທີ່ວ່າເຮັດໄປແລ້ວແຫຼະ ຂ້ອຍບໍ່ໃຫ້ເຈົ້າຢູ່. ແມ່ນ. ເຮືອນນີ້ເຈົ້າປຸກ ເຈົ້າຢາກໄດ້ເຈົ້າມ້າງໄປ ມ້າງໄປຮຸບໄປ ເພິ່ນວ່າ. ແມ່ນ. ຢ້ານຈຸດນີ້ແຫຼະທີ່ເຮົາຈຶ່ງຢາກເຮັດລາຍລະອຽດ ເຮົາຈຶ່ງຖາມລາຍລະອຽດ. ອັນນີ້ເຮົາຖາມແມ່ນຢູ່ຊ່ວງນີ້ ທຸກຄົນນີ້ເຮົາກໍບໍ່ໄດ້ເວົ້າວ່າໝາຍເຖິງຜູ້ດຽວ ແບບທີ່ຜ່ານມາທີ່ເຮົາເຄີຍເຫັນ ມັນເຄີຍມີເນາະ. ແມ່ນ. ກໍເລີຍວ່າເຮົາຕ້ອງເຮັດໃຫ້ມັນລະອຽດກ່ອນຊິປຸກເຮືອນຂຶ້ນ ຈັກໜ່ອຍມັນສາຍແລ້ວມັນ ຄືເພິ່ນເວົ້າແຫຼະ ສາຍເກີນແກ້ ມັນແຍ່ແລ້ວແກ້ບໍ່ທັນ ເພິ່ນວ່າ. ແມ່ນແຫຼະ. ອັນນີ້ເຮົາກໍເລີຍຊື້ເອົາໃບມອບ ແລ້ວກະ ໃບມອບກຳມະສິດ. ໂດຍ ຊິໄປຄຸຍກັບພໍ່ບ້ານ ແລ້ວໃຫ້ເພິ່ນມາແທກໃໝ່ ແລ້ວຊິຖາມເພິ່ນໃນວ່າປາກຕໍ່ປາກ. ອັນນີ້ເຮົາໂທຄຸຍກັນກ່ອນວ່າ ເຮົາໄປໃຫ້ເພິ່ນແທກນີ້ ເພິ່ນຊິເອົາເງິນນຳເຮົາອີກບໍ່ ຫຼືວ່າຈັ່ງໃດຫັ້ນນະ. ອັນນີ້ກໍອີກປະການໜຶ່ງ. ໂຕນີ້ກໍໜ້າຈະ ມັນຂຶ້ນເປັນບາງບ່ອນ ບາງທີເພິ່ນກໍຊ່ວຍເຫຼືອເນາະ. ຄືອັນນີ້ບໍ່ແມ່ນວ່າເຮົາປຽບທຽບເນາະ ຄືບ້ານນ້ອງເຕັ້ນນີ້ ເພິ່ນຊ່ວຍ ເພິ່ນບໍ່ໄດ້ເອົາເລີຍໄດ໋ ບ່າວແອນເດ້. ຂ້ອຍນັບຖືເພິ່ນຄືກັນ. ອັນນີ້ກໍຄັນວ່າເອົາກໍຢ່າ ມັນເປັນແບບວ່າ ເອົາເພິ່ນມາເປັນສັກຂີພະຍານ. ແມ່ນ ເພິ່ນເປັນຜູ້ສັກຂີພະຍານ ແລ້ວກໍມັນເປັນທຳນຽມຂອງເພິ່ນ. ທຳນຽມບ້ານ ແບບວ່າທຳນຽມທີ່ເພິ່ນ ເອົາງ່າຍກໍເປັນຫຼັກຖານພະຍານຊ່ວຍເຮົາວ່າ ໂຕນີ້ມີບົດບັນທຶກຮຽບຮ້ອຍ ເຈົ້າຊິປີ້ນຄຳກໍປີ້ນບໍ່ໄດ້ ເພາະວ່າລາຍລັກອັກສອນ ຫຼືວ່າລາຍເຊັນນາຍບ້ານ ມີໃຜແດ່ມາຢັ້ງຢືນເນາະ. ໂດຍ ມັນກໍປີ້ນບໍ່ໄດ້ ຄືເວົ້າປາກຕໍ່ປາກ ຄືຍົກຕົວຢ່າງແບບວ່າ ທາງສາວບຸນຄຸຍກັບແມ່ຍ່າເພິ່ນນີ້ ມັນເວົ້າໄດ້ເດ້ພີ່ນ້ອງເອີຍ. ສົມມຸດວິດມື້ນີ້ໄປປຶບ ຂ້ອຍປີ້ນອັນໃດກໍໄດ້ຫັ້ນນະ ອັນນີ້ແຄ່ສົມມຸດເນາະພີ່ນ້ອງເນາະ. ໂດຍ ສົມມຸດ ແຕ່ອັນທີ່ຈິງແລ້ວລາວກໍ ໂອ້ ເວົ້າດີ ເວົ້າດີ. ໂອ້ ແມ່ຍ່າລາວນີ້ ຕາມທີ່ເວົ້າມາ ຕາມທີ່ເຄີຍເຫັນມານີ້ ຂ້ອຍວ່າມີລາວຜູ້ດຽວນີ້ເວົ້າມີສິນທຳ ເວົ້າດີ ເວົ້າດີ ແລ້ວກໍແບບວ່າເວົ້າໜ້າເຊື່ອຖືຫັ້ນນະ. ແມ່ນໆ ທີ່ວ່າເຮົາເຮັດຄືຫຍັງ ຢາກໃຫ້ມີໃບຢັ້ງຢືນ ຢາກໃຫ້ມີໄວ້ເປັນຫຼັກຖານພະຍານ ວ່າການຢືນຢັນຈາກແມ່ຍ່າໃຫ້ລູກໃຫ້ຫຼານ ໃຫ້ລາວເຊັນໃຫ້. ໂດຍ ເພື່ອການຢັ້ງຢືນວ່າ ເພື່ອພາຍພາກໜ້າ ເພື່ອບໍ່ມີພໍ່ມີແມ່. ຍົກຕົວຢ່າງ ເອົ້າ ໂດຍ ອັນນີ້ເຮົາຍົກ ຍ່າລາວບໍ່ຢູ່. ໂດຍ ນັ້ນແຫຼະ ບັດລາວກໍມີລູກຊາຍຫຼາຍຄົນ. ໂດຍ ນີ້ແຫຼະ. ບັດນີ້ນ້ອງລົດຈະນາກໍບໍ່ແມ່ນຫຼານແທ້ໆ ບັດນີ້ຫັ້ນເດ້ ດຽວມັນຊິຍາກມາ. ເພາະວ່າອີກຢ່າງຄືນ້ອງລົດຈະນານີ້ ຄືທຸກຄົນເຫັນວ່ານ້ອງນີ້ອາດຊິເປັນ ຢາກຄືຄົນຄວາມຈຳບໍ່ຄ່ອຍດີ ເພາະວ່າຄືແມ່ລາວເວົ້ານີ້ ລາວນະເປັນຄົນບໍ່ຄ່ອຍແຂງແຮງ ບາງຄັ້ງກະເວົ້າປົກກະຕິ ແຕ່ບາງຄັ້ງກະແບບເປັນລຶງໆຫັ້ນນະ ກະເປັນຕາລິຕົນນ້ອງ ແບບຄືຄົນນີ້ ຢາກຄືຄວາມຈຳລາວສັ້ນ ແມ່ລາວວ່າແບບວ່າ ຄືມື້ນີ້ນີ້ ເຮົາເວົ້າໄປຕື່ນມາລາວຊິບໍ່ຈື່ ແມ່ລາວວ່າ. ເປັນຄົນບໍ່ຄ່ອຍຈຳເນາະພີ່ນ້ອງ ເວົ້າແລ້ວ ແລ້ວກໍລືມ. ນັ້ນແຫຼະ ຜູ້ໃຫຍ່ເພິ່ນກໍສົງສານເບິດທຸກຄົນໃນຄອບຄົວຂອງເພິ່ນນັ້ນແຫຼະ ຄືວ່ານ້ອງສອງຄົນກໍເຮັດໃຫ້ແລ້ວ ກໍໃຫ້ມີຊື່ນຳກັນ ຢູ່ນຳກັນ ຄືແມ່ກໍຢູ່ນຳລູກເນາະ. ເວົ້າພາຍໃນໄປພາກໜ້າ ເລື່ອງໃນອະນາຄົດນີ້ ເຮົາກໍສ່ອງບໍ່ເຫັນ ເຮົາເຮັດເຮືອນເຮັດຊານໃຫ້ ສົມມຸດວ່າເຮົາເຮັດໄປແລ້ວ ກໍຄືເຮືອນນີ້ກໍມັນມີໃບມອບໃບຫຍັງເດ້ ໃຜບໍ່ຢາກຢູ່ກໍຄືບໍ່ຢູ່. ແມ່ນ ແມ່ນ ແຕ່ບໍ່ມີສິດຂາຍ. ຖ້າຜູ້ໃດບໍ່ມີທີ່ເພິ່ງພາອາໄສກໍມາຢູ່ນຳລູກ ກໍມາຢູ່ນຳ ນ້ອງ ນຳເອື້ອຍເນາະ. ແມ່ນໆ ກໍຄືແມ່ນ້ອງລົດຈະນານະ ລາວບໍ່ມີສິດດອກພີ່ນ້ອງ ເພາະວ່າລາວເປັນໄພ້. ແມ່ນ. ມີແຕ່ລູກຂອງລາວມີສິດ. ໂດຍ. ທຸກສິ່ງທຸກຢ່າງນະ ມັນເປັນຊັບສົມບັດຂອງລູກລາວ. ໂດຍ. ລາວມີແຕ່ວ່າ ຖ້າຢູ່ນຳລູກໃນຕອນນີ້ນະ ພີ່ນ້ອງເອີຍ ໂດຍ ເລີຍຢາກໃຫ້ລາວມີສິດ ແມ່ນ ລາວກໍເພິ່ງບຸນຂອງລູກ ເພິ່ງບຸນຂອງລູກຊື່ໆ ໂດຍ ເພາະວ່າລາວມາ ດິນກໍບໍ່ແມ່ນດິນປຸກສ້າງເດ້ ດິນຫຍ້າປັນໄຮ່ເນາະ ເຂົາເຈົ້າວ່າ ແມ່ນ ດິນກັບຜົວລາວ ລາວຊື້ກັບຜົວລາວແລ້ວ ລາວມີສິດວ່າຊັ້ນ ໂດຍ ອັນນີ້ມີແຕ່ຫຍ້າປັນໄຮ່ ໂດຍ ແຕ່ວ່າ ຈຳເປັນຕ້ອງຢາກໃຫ້ລາວມີສິດຫັ້ນແຫຼະ ໂດຍ ຫຼືວ່າລູກລາວຫັ້ນແຫຼະມີສິດ ວ່າງ່າຍເນາະ ພີ່ນ້ອງ ນ້ອງລົດຈະນານັ້ນແຫຼະ ແມ່ນ ແມ່ນໆ ນີ້ແຫຼະເພິ່ນວ່າຄືການທີ່ວ່າຜູ້ໃຫຍ່ເພິ່ນເນາະ ເພິ່ນຢາກໃຫ້ອັນແບບນີ້ແຫຼະ ທີ່ວ່າບາງຄົນກໍຊິວ່າ ໂອ້ຍ ຊິເຮັດກໍບໍ່ເຮັດ ກໍເຄີຍມີເດ້ FC ເພິ່ນຜູ້ບໍ່ເຂົ້າໃຈ ເຮັດນັ້ນເຮັດນີ້ລີລານະ ເຄີຍເຫັນມານະ ມັນບໍ່ແມ່ນວ່າຊິເຮັດກໍຄືບໍ່ເຮັດ ບາງຄົນເພິ່ນກໍໃຈຮ້ອນ ແບບວ່າເຮົາຊິເຮັດຫຍັງ ບໍ່ແມ່ນເຮົາຊິທັນໄດ້ທັນເຮັດ ເຮົາຕ້ອງໃຫ້ມັນລະອຽດ ແມ່ນ ແມ່ນບໍ່? ເຮັດຕາມຫຼັກຕາມການ ເນາະ ເຮັດຕາມຫຼັກຕາມການມັນທຸກຄົນ ເພາະວ່າ ກໍເລື່ອງນີ້ກໍທາງເຮົາກໍເຄີຍໄປແວ່ໃນບ້ານນະສອງເທື່ອແລ້ວເນາະພີ່ນ້ອງ ແຕ່ບໍ່ພໍ້ເພິ່ນ ບໍ່ພໍ້ເພິ່ນ ເພິ່ນບໍ່ຢູ່ ໂດຍ ບັດນີ້ເຮົາກໍເລີຍຂໍເອົາເບີໂທເພິ່ນບາດນີ້ ແມ່ນ ນີ້ກໍເລີຍໂທເອົາຢູ່ນີ້ ເພາະວ່າຊິໄປອີກ ບັດຊິບໍ່ທັນລາວອີກຫັ້ນນະ ກໍເລີຍໂທນັດເພິ່ນບາດນີ້ຫັ້ນ ໂທນັດເພິ່ນໄວ້ ໂດຍ ໂທນັດພໍ່ບ້ານບາດນີ້ຫັ້ນ ມັນກໍຊິໄດ້ຖືກເວລາເນາະພີ່ນ້ອງ ໂດຍ ໃຄແນ່ເຮົາໄດ້ເບີເພິ່ນ ກໍມີແຕ່ວ່າຫຼັງຈາກຈົບນີ້ເຮົາອອກໄປກໍອາດຈະໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງໄດ້ວ່າ ຕິດຕາມໄປເບິ່ງນຳກັນເດີພີ່ນ້ອງ ການຄຸຍກັນນະມັນມີຫຍັງແນ່ເນາະ ໂດຍ ວ່າຊິມີຫຍັງແນ່ ເພາະວ່າ ໂດຍ ຈຳເປັນຕ້ອງໄດ້ວັດແທກເດ້ ຖ້າທີ່ບ່າວແອນຄິດວ່າ ແມ່ນ ແມ່ຍ່າລາວຢາກໃຫ້ຮອດຈຸດໃດຈຸດໃດ ເພາະວ່າດິນໜ້າແຄ່ເຮັດຮົ້ວອ້ອມເອົາຊື່ ໆ ໂດຍ ຖ້າວ່າລາວໃຫ້ນ້ອຍເຂົ້າ ເຮົາກໍເອົາຕາມລາວໃຫ້ຫັ້ນແຫຼະເນາະ ແມ່ນໆ ເພາະດິນກໍດິນບໍ່ໄດ້ຊື້ເດ້ພີ່ນ້ອງ ມີແຕ່ວ່າດິນຍ່າລາວປັນໃຫ້ ຄັນວ່າຂາຍຄືຕາມຖະໜົນຫົນທາງຄືແບບຊີ້ນີ້ ໂອ້ ມີຢູ່ດອກຈັກ 300,000 ເນາະ ຕາມທີ່ໄດ້ໃຫ້ນີ້ກໍຖືວ່າກວ້າງເຕີບຢູ່ໃດ໋ພີ່ນ້ອງເອີຍ ແມ່ຍ່າລາວໃຫ້ ປະມານ 50 ຄູນ 30 ໄດ້ ຖ້າທີ່ ແມ່ນ ແຕ່ວ່າມັນກໍຊິລົງລຸ່ມບັດຊິນ້ອຍນີ້ນະ ແຕ່ວ່າເຮົາບໍ່ຮູ້ວ່າເທົ່າໃດ ເພາະວ່າມັນເປັນປ່າເນາະ ແມ່ນ ເອົ້າ ມີແຕ່ຕາມນີ້ແຫຼະບ່າວແອນເອີຍ ເພາະວ່າ EP ໜ້າ EP ໃນພຸ້ນແຫຼະເນາະ ໂດຍ ມີແຕ່ຕໍ່ກັນ ບັດໄປພຸ້ນແຫຼະເຮົາກໍໄດ້ ແມ່ນ ເຮົາກໍພາກັນນັ່ງກິນເຂົ້າກິນນ້ຳ ພີ່ນ້ອງເອີຍ ມາແຕ່ ບ້ານ ກິນເຂົ້າພີ່ນ້ອງເອີຍ ນີ້ມີກະຕ່າກິນເຂົ້າກັບຕຳໝາກແຕງແລ້ວ ພາກັນມານັ່ງອັດຄລິບກັບບ່າວແອນກໍໄດ້ ມາແຕ່ບ້ານໜອງເຕັ້ນເນາະພີ່ນ້ອງ ເພາະວ່າມັນໄປຄົນລະເສັ້ນທາງ ໂດຍ ເພື່ອຈະຮອດພຸ້ນກໍ ໂອ້ ແລ່ນມາພີ້ ກັບໄປພຸ້ນອີກ ແມ່ນ ຊິອອກແຕ່ນີ້ກໍຊິໄປຫານ້ອງລົດຈະນາ ພີ່ນ້ອງເອີຍ ຕິດຕາມໄປໃຫ້ກຳລັງໃຈແດ່ເດີເນາະ ແລ້ວກໍຕິດຕາມໃຫ້ກຳລັງໃຈທັງນ້ອງເຕັ້ນນຳແດ່ FC ທຸກຄົນເນາະ ເພາະວ່ານ້ອງເຕັ້ນກໍເປັນໜ້າສົງສານຄືກັນ ແມ່ນໆ ໂດຍ ເພາະວ່ານ້ອງກໍເປັນລູກກຳພ້າ ຄ້າຍໆກັນນີ້ແຫຼະ ເນາະ ແຕ່ວ່າເພິ່ນນະສົ່ງຄືນເນາະ ເພິ່ນສົ່ງໄພ້ນີ້ເນາະ ໄພ້ ໄພ້ພີ່ພັດຜົວເສຍ ພັດໃຫ້ລາວຄືນມາຢູ່ນຳບ້ານເກີດບາດນີ້ ແມ່ນ ນ້ອງເຕັ້ນກໍເລີຍເປັນຄົນບໍ່ມີຫຍັງດີ ແຕ່ວ່າແມ່ເຖົ້າໃຫ້ດິນຜູ້ນີ້ກໍໄດ້ ນີ້ແຫຼະເນາະ ສາເຫດພີ່ນ້ອງເອີຍ ເອົ້າ ຈັ່ງໃດກໍປະມານນີ້ແຫຼະບ່າວແອນເອີຍ ແມ່ນເນາະພີ່ນ້ອງ ມີແຕ່ວ່າພຸ້ນແຫຼະ ໄປພໍ້ກັນຢູ່ ໄປຕິດຕາມຢູ່ບ້ານຂອງນ້ອງເຕັ້ນພຸ້ນແຫຼະເນາະ ພີ່ນ້ອງ ວ່າເຮົາຊິ ບ້ານນ້ອງລົດຈະນາ ບ້ານນ້ອງລົດຈະນາເນາະ ວ່າມັນຊິເປັນຈັ່ງໃດກັນເນາະ ອັນນີ້ເຮົາກໍຍັງແບບວ່າ ຄຸຍກໍຍັງບໍ່ໄດ້ເຂົ້າໃຈເນາະພີ່ນ້ອງ ມີແຕ່ວ່າຖາມເລື່ອງລາວເລັກໆນ້ອຍໆ ແບບວ່າປຶກສາທາງນາຍບ້ານເພິ່ນຫັ້ນນະວ່າ ໂດຍ ມັນຊິພໍເປັນໄປໄດ້ບໍ່ ຖ້າວ່າເຮົາເຮັດຈັ່ງຊີ້ຈັ່ງຊີ້ນັ້ນແຫຼະ ໂດຍ ເພິ່ນວ່າໄດ້ເນາະ ເພິ່ນວ່າໄດ້ ໄດ້ກໍມີແຕ່ວ່າ ເພິ່ນກໍໂອເຄແລ້ວພີ່ນ້ອງເອີຍ ເອົາຍ່າລາວມາຄຸຍ ໂດຍ ວ່າຕ້ອງເຮັດໃບອັນນີ້ໄດ້ຢັ້ງຢືນຈັ່ງຊັ້ນຈັ່ງຊີ້ ໂດຍ ໂດຍ ທາງຍ່າຊິເຕັມໃຈບໍ່ ໂດຍ ຖ້າວ່າເຕັມໃຈແລ້ວມັນເອົາຄືນບໍ່ໄດ້ຫັ້ນນະ ບາງທີແຕ່ກີ້ລາວອາດຊິແທກ ອາດຊິພໍ່ບ້ານຄົນກ່ອນບໍ່ຈັກເນາະ ຢ້ານລາວໃຫ້ແຕ່ດົນ ຢ້ານ ອັນນີ້ເຮົາກໍບໍ່ແນ່ໃຈຫັ້ນນະ ກໍບໍ່ເປັນຫຍັງພີ່ນ້ອງ ແທກໃໝ່ແຮ່ງດີ ຖ້າວ່າມັນເຮັດໃໝ່ຊີ້ແຫຼະແຮ່ງຄັກ ຄັນມີໃບຂອບທອງແລ້ວພັດເປັນຊື່ຜູ້ນັ້ນມັນປ່ຽນບໍ່ໄດ້ບາດນີ້ ແມ່ນ ມັນ ອັນນີ້ແທກໃໝ່ແຮ່ງດີ ເອົ້າ ໂອເຄຊັ້ນ ບໍ່ເວົ້າຍາວພີ່ນ້ອງ ເອົາປະມານນີ້ແຫຼະ ຕິດຕາມໄປພຸ້ນແຫຼະ ບ້ານນ້ອງລົດຈະນາເດີພີ່ນ້ອງເດີ ມື້ນີ້ກໍຊິພາກັນເດີນທາງແລ້ວແຫຼະ ພໍ້ກັນໃນມື້ຄລິບໜ້າພີ່ນ້ອງ ຄລິບນີ້ສຳບາຍດີ ສະບາຍດີ.